ພາມາເບິ່ງຜົນພອຍໄດ້ເດີ. ຫຼັງຈາກທີ່ໄດ້ລົງມືປ່ອຍປາໝໍກັບປາດຸກໄວ້ເນາະ ນັບໄລ່ລຽງວັນເວລາມາກໍຕົກຢູ່ 2 ເດືອນເສດໆເນາະ ໄດ້ສ້າງອາຫານລົດຕົ້ນທຶນໄວ້ເນາະ. ດຽວນີ້ເຊົາລົງຕະຫຼາດແລ້ວ ຕະຫຼາດມາຢູ່ຂ້າງໆເຮົາແລ້ວ ບໍ່ຈຳເປັນຕ້ອງໄປເດີນຕະຫຼາດຫາຂອງກິນຂອງຢາກອີກເນາະ. ໄວລຸ້ນຍຸກໃໝ່ ຫົວໃຈກະເສດ ວາງແຜນໄວ້ຫຼັງກະສຽນເນາະ. ເຖິງອາຍຸຊິນ້ອຍ ແຕ່ກໍຕ້ອງໄລ່ລຽງໄວ້ເນາະ ເພາະອະນາຄົດບໍ່ມີຫຍັງແນ່ນອນ. ຕໍ່ໃຫ້ມີວິກິດໂລກລະບາດຫຍັງຕ່າງໆມາ ເຮົາກໍບໍ່ຕ້ອງກັງວົນວ່າຊິບໍ່ມີຕະຫຼາດ ຊິບໍ່ມີໝ່ອງຊື້ຢູ່ຊື້ກິນເນາະ ເພາະໄດ້ເຮົາສ້າງແຫຼ່ງອາຫານໄວ້ຂ້າງໆເຮືອນ ຫຼື ຂ້າງໆບ້ານເນາະ. ມັນອາດຊິບໍ່ແມ່ນທາງເລືອກ ແຕ່ມັນເປັນທາງລອດຂອງຄົນຫຼາຍໆຄົນເນາະ. ຕັດສິນໃຈບໍ່ຜິດເນາະ ທີ່ໄດ້ລົງມືມາເຮັດກະເສດປະສົມປະສານ ຖືວ່າດີຫຼາຍ.